ໃນວັນທີ 30 ກັນຍາ 2025 ນີ້, ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງບໍລິຄຳໄຊ ໄດ້ຝຶກແອບ ແລະ ທົບທວນຄືນລະບຽບວິຊາງົດງາມ ໂດຍການເປັນປະທານຂອງທ່ານພັນໂທ ສົມຄິດ ໄຊສົງຄາມ ຫົວໜ້າຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງ, ມີທ່ານພັນໂທ ສຸກໄລວັນ ແກ້ວດວງສີ ຮອງຫົວໜ້າຫ້ອງການເມືອງ ປກສ ແຂວງ, ມີຄະນະຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ຄະນະພະແນກກວດກາປ້ອງກັນກຳລັງຫ້ອງການເມືອງ ປກສ ແຂວງ, ຕະຫຼອດຮອດຫົວໜ້າຄະນະພະແນກ, ນາຍ ແລະ ພົນຕຳຫຼວດພາຍໃນຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງເຂົ້າຮ່ວມ. ທີ່ປະຊຸມບັນດາຄະນະຮັບຜິດຊອບໄດ້ອະທິບາຍທົບທວນຄືນທາງດ້ານທິດສະດີ ແລະ ນຳພາລົງປະຕິບັດຕົວຈິງກ່ຽວກັບລະບຽບວິຊາງົດງາມ, ການເຄົາລົບລາຍງານເວລາເຂົ້າລາຍງານວຽກ ຫຼື ວຽກຈາກຜູ້ບັງຄັບບັນຊາ, ການເຄົາລົບເຊິ່ງກັນແລະກັນ, ລະບຽບວິຊາງົດງາມ 13 ຈັງຫວະພື້ນຖານມືເປົ່າປະຈຳທີ່, ລະບຽບວິຊາງົດງາມ 12 ຈັງຫວະພື້ນຖານມືເປົ່າເຄື່ອນທີ່, ການເຄົາລົບລາຍງານເວລາເຂົ້າພົບ ຫຼື ພົວພັນວຽກນຳພາກສ່ວນອື່ນ. ການຝຶກແອບ ແລະ ທົບທວນຄືນກ່ຽວກັບລະບຽບວິຊາງົດງາມໃນຄັ້ງນີ້ ກໍເພື່ອເຮັດໃຫ້ນາຍ ແລະ ພົນຕຳຫຼວດມີຄວາມຊຳນິຊຳນານ, ກຳໄດ້ບັນດາລະບຽບວິໄນຂອງກຳລັງ, ມີຄວາມເປັນເອກະພາບກັນ, ໄປຈັດຕັ້ງປະຕິບັດໃຫ້ຖືກຕ້ອງສອດຄ່ອງ, ຮູ້ຈັກເຄົາລົບລາຍງານ, ໃຫ້ກຽດເຊິ່ງກັນແລະກັນ, ກາຍເປັນກຳລັງທີ່ມີຄວາມໜັກແໜ້ນເຂັ້ມແຂງທາງດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ. ໃນໂອກາດດຽວກັນ, ທ່ານພັນໂທ ສົມຄິດ ໄຊສົງຄາມ ຫົວໜ້າຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງ ຍັງຮຽກຮ້ອງມາຍັງນາຍ ແລະ ພົນຕຳຫຼວດທຸກສະຫາຍ ໃຫ້ເອົາໃຈໃສ່ຄົ້ນຄວ້າຮັບຟັງ ເວລາຄະນະຮັບຜິດຊອບອະທິບາຍ, ສາທິດ ແລະ ຍົກຕົວຢ່າງແຕ່ລະຈັງຫວະ, ແຕ່ລະບາດກ້າວ, ກຳໃຫ້ໄດ້ດ້ານທິດສະດີ ເວລາລົງຈັດຕັ້ງປະຕິບັດ, ຝຶກແອບຕົວຈິງໃຫ້ມີຄວາມຖືກຕ້ອງ, ມີຄວາມໜັກແໜ້ນເຂັ້ມແຂງ. ພາຍຫຼັງສຳເລັດການຝຶກແອບ, ໃຫ້ນຳເອົາຄວາມຮູ້ບົດຮຽນ, ລະບຽບທີ່ໄດ້ຮ່ຳຮຽນໄປໝູນໃຊ້ໃນກົມກອງ, ພະແນກທີ່ຕົນເອງສັງກັດ ໃຫ້ມີຄວາມຊຳນິຊຳນານ, ໃສ່ເຂົ້າໃນຊີວິດປະຈຳວັນໃຫ້ເປັນປົກກະຕິ, ເຮັດໃຫ້ກຳລັງມີລະບຽບວິໄນເຂັ້ມງວດ, ມີຄວາມໜັກແໜ້ນເຂັ້ມແຂງທາງດ້ານການຈັດຕັ້ງ.